ຜິດກັນກັບຍ່າ ແລ້ວຊິມາພີ້ກ່ອນບາດນີ້. ເຈົ້າຕົວເພິ່ນໂທມາເອງເລີຍເນາະ ອັນນີ້ເນາະ. ແມ່ນ ເພິ່ນໂທ ຜິດກັນເລື່ອງຫຍັງບາດນີ້? ນຳແມ່ນ້ອງຕອງຫັ້ນເດ້. ເຂົາ ເພິ່ນຜິດກັນແບບໃດນະ? ກໍບໍ່ຮູ້ ເມື່ອມື້ນັ້ນຈັກເປັນແນວໃດ ຈັກ ແບບວ່າງ່າຍໆ ຂາດການຕິດຕໍ່ກັນເລີຍ. ເອົ້າ ພີ່ນ້ອງເອີຍ ເປີດພາບເປີດຄລິບມາກໍຢູ່ບ້ານນ້ອງແຕຄືເກົ່າມື້ນີ້ເນາະ. ເອົ້າ ສະບາຍດີແມ່ຕູ້ແກ້ວ ຊິໄປໃສນໍ? ອອກໄປນອກເບິດໜຶ່ງ. ໂອ້ ໂດຍ ແຕ່ວ່າເພິ່ນຊິລັງຊິຍ່າງໄປຂ້າງນອກພໍດີ. ໂອ້ ໂດຍ ໂອ້ ເນາະ ອັນເຮືອນສາວເທືອງມັນກໍແປນຂະໜາດ ພີ່ນ້ອງເອີຍ ບາດນີ້. ໂອ້ຍ ສະບາຍດີ. ໂທ້ເນາະ ໂອ້ ອັນນີ້ຈະເປັນໝ່ອງຄົວລາວເດ້ນີ້ ພີ່ນ້ອງເອີຍເນາະ. ໂທ້ ກຳລັງຊິຕົ້ມແກງໜໍ່ໄມ້ບໍ່ນີ້ເນາະ. ຄັກໆເດີ ສະບາຍດີສາວເທືອງ. ເຮັດຫຍັງຫັ້ນນະ? ມາແຕ່ຫາໜໍ່ໄມ້. ມາແຕ່ຫາໜໍ່ໄມ້ ໄດ້ບໍ່? ໄດ້. ພໍໄດ້ກິນເນາະ. ຄັກແລ້ວ ຄັກແລ້ວຊັ້ນນະ ພີ່ນ້ອງເອີຍ. ມືດຝົນອີກແລ້ວມື້ນີ້ເນາະ ຝົນຊິຕົກອີກບໍ່ ພີ່ນ້ອງເອີຍ. ໂອ້ ເນາະ ກ້ຽງຄັກອີ່ຫຼີເຮືອນເພິ່ນບັດນີ້. ໂອ້ ຈອດລົດຈອດລາງກໍສະດວກສະບາຍບັດນີ້ ພີ່ນ້ອງເອີຍ ເພິ່ນທາງແປນເບິດເລີຍເນາະ. ໄປ ດຽວເຂົ້າໄປຫາທາງອັນນ້ອງແຕເພິ່ນກ່ອນເນາະ ພາກັນເຮັດຫຍັງຢູ່ມື້ນີ້. ມາທີ່ນີ້ເຮັດຈັ່ງໃດບັດນີ້? ເອົາສະເພາະເພິ່ນໄປ ເປັນຈັ່ງໃດ ມີຂ່າວຫຍັງແລ້ວມື້ນີ້ເນາະ? ສະບາຍດີເດີເນາະ. ໄປໄດ້ບໍ່ເຈົ້າ? ໄປຫຍັງນະ? ແບບໂຈນເດ້ ເດີນຖ່າຍເອົາ. ຮະ? ຊິໄປຫຍັງ? ເອົ້າ ນ້ອງຕຸກ ບໍ່ໄດ້ກໍຖາມວ່າມີບັນຫາບໍ່? ກໍມີຫັ້ນແຫຼະເນາະ ມີຫັ້ນແຫຼະເນາະ. ມີບັນຫາໃນເລື່ອງ ນ້ອງໂອບໍ່ຢູ່ບໍ່ມື້ນີ້? ລົງສະຫວັນ ກໍບໍ່ຢູ່ ລົງສະຫວັນ. ພໍຈັ່ງມີຈີດີຢູ່ເດ້ເນາະ ຈະມ້ອຍຢູ່. ແຕ່ວ່າມື້ໃດຊະຊິໄດ້ໄປນ້ອງເອີຍ? ທາງນ້ອງພໍ່ມາມື້ນີ້ກໍໄປມື້ນີ້. ໄດ້ຄຸຍກັນໄດ້ຊະກັບທາງນັ້ນ? ບໍ່ ພໍ່ທາງນັ້ນວ່າໄງ ບໍ່ມີເຟສ ບໍ່ມີເບີກັນເລີຍນະ. ເບີເຂົາກໍບໍ່ເອົາໃຫ້. ໄປໄດ້ ໄປເທື່ອໆ ທີ່ບໍ່ໄດ້ນັດກັນກໍ ມັນກໍຄືເກົ່າຫັ້ນແຫຼະ. ເນາະ. ບໍ່ມີກໍໄປເນາະ ສົມມຸດໄປຕອນແລງນີ້ ໄປເວົ້າກັນ ແບບໄປເວົ້າກັນ ໃຫ້ແບບ ໃຫ້ກຽມໄວ້ມື້ອື່ນເນາະ ໃຫ້ກຽມໄວ້ມື້ອື່ນ. ມື້ອື່ນຈັ່ງໄປເວົ້າ ໄປຕູ້ກັນກ່ອນ. ຄັນວ່າແນວນັ້ນຫັ້ນ ຈະຕ້ອງເອົານ້ອງຈະມາກ່ອນ ບໍ່ຊັ້ນມັນຊິໜັກເດ້ ນ້ອງຄິດນັ້ນນະເນາະ ເພາະວ່າໄປເວົ້າໄປເຄຍແລ້ວເດ້ ໄປແບບ ຕ້ອງໄດ້ເອົາມາ ມັນຕ້ອງເອົາມາກ່ອນຢູ່ແລ້ວ. ດຽວນີ້ເຂົາເຈົ້າຜິດກັນບໍ່ດຽວນີ້? ຜິດກັນ ຜິດກັນກັບຍ່າ. ຖືກັນກັບຍ່າ. ຕອນນີ້ນະ ນ້ອງຕຸກນະຜິດກັນກັບຍ່າ ແລ້ວຊິມາພີ້ກ່ອນບາດນີ້. ເຈົ້າຕົວເພິ່ນໂທມາເອງເລີຍເນາະ ອັນນີ້ເນາະ. ແມ່ນ ເພິ່ນໂທ ຜິດກັນເລື່ອງຫຍັງບາດນີ້? ນຳແມ່ນ້ອງຕອງຫັ້ນເດ້. ເຂົາ ເພິ່ນຜິດກັນແບບໃດນະ? ກໍບໍ່ຮູ້ ເມື່ອມື້ນັ້ນຈັກເປັນແນວໃດ ຈັກ ແບບວ່າງ່າຍໆ ຂາດການຕິດຕໍ່ກັນເລີຍ ແບບ ບໍ່ມີຊ່ອງທາງຕິດຕໍ່ກັນໄດ້. ກະຊິບໍ່ມີຫຍັງຫຼາຍພີ່ນ້ອງເນາະ FC ຫຼາຍໆທ່ານກໍຄືຊິຮູ້ຢູ່ດອກວ່າເປັນແນວໃດເນາະ. ຄືຊິເຂົ້າໃຈນະ ເຂົ້າໃຈຢູ່ດອກ ກໍແມ່ນວ່າ FC ຕິດຕາມມາແຕ່ເຫິງແລ້ວນະ ຄືຊິເຂົ້າໃຈ. ແມ່ນວ່າ FC ຕິດຕາມໃໝ່ກໍເພິ່ນກໍບໍ່ເຂົ້າໃຈ ເພາະວ່າ ວ່າມັນເປັນແນວໃດ. ແມ່ນ ທີ່ຜ່ານມາກໍຮູ້ຢູ່ວ່າເປັນແນວໃດ ທັງນັ້ນທັງນີ້ ວ່າຊັ້ນຫັ້ນນະ ພີ່ນ້ອງເອີຍເນາະ. ເອີຍ ເນາະ ມີແຕ່ວ່າມື້ນີ້ ຄັນມາມື້ນີ້ ພໍ່ມາມື້ນີ້ກໍຊິໄປມື້ນີ້. ແມ່ນ ໄປມື້ນີ້. ຈັກຄົນລະໄປບາດນີ້? ຕ້ອງ ຊິເອົາລ່າມໄປ ເອົາແຕ່ລ່າມ. ເອົາແຕ່ລ່າມໄປ ເອົາລ່າມໄປເວົ້າ ຄັນແມ່ນວ່າ ຄືຫຼາຍຄົນເຂົາກໍເວົ້າ ຄັນແມ່ນວ່າເວົ້າຍັງບໍ່ຕົກບໍ່ແຕກ ແລ້ວເຂົາໃຫ້ໄປຫາຜູ້ບ້ານ ເຂົາວ່າ. ຍັງບໍ່ວິດ ຍັງບໍ່ວ່າງເນາະ ເລື່ອງບັນຫານີ້ພີ່ນ້ອງເອີຍ ເອົາຕະຫຼອດເນາະ. ໄດ້ຟັງແລ້ວກະອຸກອັ່ງໃຈນຳຢູ່. ຄືວ່ານ້ອງເຄີຍແຮງເຄີຍໄປຢູ່ ເພິ່ນກໍຊິ ມັນຊິເປັນແນວໃດ? ເພິ່ນຄິດ ຄືເຫັນພາບໄດ້ຕິ? ຄິດເຫັນພາບເລີຍ. ຟັງໄປ ຟັງໄປຊະ ຊິເປັນແນວໃດ? ມາແຈ້ງຂ່າວດີເພິ່ນ ເອົ້າ ຈິດນະ. ຊ່າງ ແຈ້ງຂ່າວດີນ້ອງ ແມ່ນບໍ່? ນ້ອງແຕນີ້ແຫຼະ. ແຈ້ງຂ່າວດີວ່າແຊນຳດີກວ່າຈ້ະ. ບໍ່ໄດ້ຍິນວ່າຊະ ໄອ້ບອກເພິ່ນຖາມ ມີຂ່າວດີບໍ່? ມີຂ່າວດີບໍ່ວ່າແຊນ ວ່າຊັ້ນ. ບໍ່? ບໍ່ມີແລ້ວເນາະ ທາງບໍ່ແສນບໍ່ມີຫຍັງແລ້ວພີ່ນ້ອງເອີຍ. ກໍມາດີໃຈນຳເນາະ ມາດີໃຈນຳ ມາສອງຄົນ ມາສອງຄົນ ບໍ່ມີຫຍັງພີ່ນ້ອງເອີຍເນາະ. ເວົ້າໝາກກະໂພດບໍ່ໄດ້ມາ. ນ້ອງ ໝາກກະໂພດ ເວົ້າໝາກສາລີ ໝາກສາລີບໍ່ໄດ້ມາພີ່ນ້ອງເອີຍເນາະ. ເວົ້າຫຍອກເພິ່ນມື້ນະ ເວົ້າວ່າເວົ້າສາລີ ບໍ່ແມ່ນເວົ້າແສນນະ ເປັນພີ່ອ້າຍເຈົ້າບໍ່? ອ້າວ ເຈົ້າຮູ້ໄດ້ຈັ່ງໃດ? ເພິ່ນວ່າໄດ້ ເອົາ ພໍ່ກໍບໍ່ມີໃຜບອກເດ້ວ່າເປັນພີ່ອ້າຍກັນ ເພິ່ນ ເອົາ ເຈົ້າຮູ້ໄດ້ຈັ່ງໃດວະ? ເດົາເບິ່ງວ່າ ໂດຍ ຫາກສ່ວນຫຼາຍມາກັນ ເພິ່ນບໍ່ໄດ້ເອີ້ນກັນເລີຍແບບພີ່ອ້າຍ ພີ່ອ້າຍແນວນີ້ຈັກເທື່ອເດ້ ບໍ່ໄດ້ເຄີຍໄດ້ຍິນ ໄປເວີເນາະ ບໍ່ແລ້ວ ມີແຕ່ບ່າວ ບໍ່ ນອກຄລິບລາວກໍບໍ່ໄດ້ເອີ້ນ ນັ້ນແຫຼະ ກໍເລີຍວ່າ ເປັນກັນເອງນະ ເປັນກັນເອງ ໃຄແຕ່ບໍ່ເອີ້ນກູເອີ້ນມຶງລະ ເປັນກັນເອງໂພດຕິ ໂພດອັນນັ້ນ ເອົາ ກໍເປັນພີ່ນ້ອງກັນເດ້ ທາງອັນ ພີ່ນ້ອງກັບເມຍບໍ່? ທາງສາພໍ່ ທາງນັ້ນແຫຼະ ບ່າວສາລີ ພໍ່ເຖົ້າ ທາງພໍ່ເຖົ້າແຫຼະ ນ້ອງທາງພໍ່ເຖົ້າ ກໍໄດ້ເປັນ ນ້ອງກັນນັ້ນແຫຼະ ພີ່ເປັນນ້ອງກັນນັ້ນແຫຼະ ພີ່ນ້ອງເອີຍ. ເອົາໆໆ ພີ່ນ້ອງເດີ ມີແຕ່ເທົ່ານັ້ນແຫຼະ ກໍເລີຍວ່າຈັກຊິແມ່ນມື້ໃດ ຂ່າວດີຍັງນະ ພໍດີ ຍັງບໍ່ທັນຮູ້ຊ້ຳກິນ. ໂອ້ ທັງ ໄປເບິ່ງໃນຄລິບຈັກວ່າ ລາວບອກ ບໍ່ ຢ້ານບໍ່ແສນອັນນ່າ ກິນເຂົ້າບໍ່ແຊບ ບໍ່ ຈັກໜ້ອຍບໍ່ແສນລາວບໍ່ໃຫ້ເມືອນຳເດ້. ແມ່ນ ພໍດີທັງຜູ້ໃຫຍ່ເພິ່ນ ແມ່ທ່ານດຽວກັນທີ່ວ່າທີ່ຜ່ານມາຫັ້ນແຫຼະ ເພິ່ນບອກ ໂທຄຸຍກັບທາງບໍ່ຈິດມື້ນີ້ນະວ່າ ໃນເລື່ອງຕູ້ໃສ່ຖ້ວຍແດ່ ຜ້າຫົ່ມຜືນນອນທີ່ອັນນ່ານອນນຳແດ່ ກໍໄດ້ມາແຈ້ງນ້ອງເພິ່ນ. ໂອ້ ມາແຈ້ງນ້ອງເພິ່ນ ໄປຊື້ເຄື່ອງມາໃຫ້ເພິ່ນບໍ່? ທີ່ເຫຼືອໃຫ້ລຸ້ນ ທີ່ເຫຼືອໃຫ້ລຸ້ນ. ມີຫຍັງແດ່ເດີເນາະ. ໂອ້ ຖືວ່າຫຼາຍເຕີບເດ້. ໄວ້ນີ້ບໍ່? ເອົາໄວ້ອັນເຮືອນຄົວໃໝ່ນີ້ບໍ່? ແມ່ນ ແຕ່ວ່າຕາກະໂລນີ້ ເອົາວ່າຂໍອະນຸຍາດນຳນ້ອງ ບໍ່ແມ່ນວ່າ ບໍ່ ຂໍອະນຸຍາດນຳ ຄືປະມານເມື່ອ ໂອ້ຍ ໄດ້ ຈັກວ່າມີແຜນຊິປູຕາກະໂລຈັກຊະ. ຍັງບໍ່ມີຫຍັງເລີຍບໍ່ນ້ອງ? ເລີຍປູແລ້ວເດ້ນີ້ນະ. ສາດຢາງບໍ່? ເພິ່ນປູກະໂລແລ້ວ ບໍ່ແຮງແດ່ນະ. ຄັກໆໆ. ໂອ້ ບ່ອນໄວ້ຖ້ວຍຊິໄວ້ບ່ອນໃດນີ້ນ້ອງ? ໄວ້ຕູ້ໃດ ເພິ່ນປູ. ມັນນ້ອຍໆໃດ. ປ້າ ຂອງແທ້ເດີນີ້ເດີ ລະວັງເດີນີ້. ຫຍັງນະ? ນີ້ ເຂົາມາຢູ່ເລີຍເນາະ. ຫຍັງເຮີ້ຍ? ໂອ້ ມີງອດ. ເອົ້າ ມັນນັອກໄດ້ຕົວນີ້ ມັນນັອກແລ້ວ. ມີງອດ ພີ່ນ້ອງເອີຍ ຂອງມີ ບໍ່ກ້ານອນເດ້ ຕ້ອງມີຕຽງແລ້ວນີ້. ວ່າມີຕຽງໄດ້ພີ່ນ້ອງເອີຍເນາະ ພໍດີເລີຍ ກຳອັນເອົາທີ່ນອນມາໃຫ້ ມັນສູງຢູ່ເດ້. ທີ່ນອນຢາງພາລາບໍ່? ຈັ່ງວ່າລຸ້ນໄປ ຈັກຢ່າງ ຈັກຢ່າງເດີບາດນີ້ເດີ. ເປັນຢາງແນ່ນອນ. ຢາງຫຍັງເນາະ? ເປັນຢາງແນ່ນອນ ຈັກຢາງຫຍັງ. ໂທ້ ພີ່ນ້ອງ ຄັກໆ. ເອົາຢູ່ເລີຍ ເອົາຕາມກຳລັງພີ່ນ້ອງເອີຍເນາະ. ຕາມກຳລັງ ແລ້ວບໍ່ແລ້ວເນາະ ຄັກເລີຍດີ. ແລ້ວ ບາດນີ້ແລ້ວບໍ່ແລ້ວ. ປາປ່ອຍແລ້ວບໍ່ປາ? ໂອ້ ນ້ອງແຕ່ໄດ້ໝາງາມເດ້ນີ້ເນາະ ໄດ້ໝານ້ອຍງາມແທ້ນີ້. ສະບາຍດີ ສະບາຍດີ. ຊື່ຫຍັງນີ້? ຄືນັ້ນເຈົ້າ ຊື່ຫຍັງນີ້? ໂອ້ ຊື່ໂດໂດບໍ່? ງາມເນາະ. ເອົາ ໂດໂດ ຄືວ່າປູກກໍໄມ້ຈັ່ງໄຟນຳແດ່ຕິ. ເປັນນ້ອງ. ຮະ ແມ່ນບໍ່? ແມ່ນນ້ອງບໍ່ນີ້? ແມ່ນ. ໂອ້ ລາວອ້ອມໄປເບິດເດ້ເນາະ. ມື້ເຊົ້ານີ້ ມັນຫຍັງນີ້ ປູກແຕ່ມື້ໃດຄືເປັນຍອດໄປແທ້ນີ້? ວາງໄປຂຸດເອົາກັບອັນນັ້ນ ບ່າວນະ ບ່າວວິນໄຊ. ໂອ້ ພີ່ນ້ອງເບິ່ງແດ່ ຈະໄດ້ກິນໄວຢູ່ດອກນີ້ ໜ່ວຍເລັກນ້ອງ. ມື້ເຊົ້ານີ້ ໂອ້ ຜັກອັນນີ້ເອົາມາແຕ່ໃສນີ້ນ້ອງ? ດອກອັນນີ້ນີ້ ເອີ້ນມັນຫຍັງເກາະນີ້? ບູດເດ້ ໄປຂໍນຳເພິ່ນຢູ່ນ້ອງ. ແຂບໍ່? ບໍ່ແມ່ນແຂດອກ. ບໍ່ ຢ່າ ຄຳວ່ານັ້ນນະ ເອົາໄປປະໄວ້ໜອງເນາະ. ແຕ່ວ່ານີ້ເຮົາ ມັນເຮັດນະ ເຮັດໃຫ້ນ້ຳມັນໃສແມ່ນບໍ່? ມັນຊິເຂົ້າມາປັບນ້ຳໃຫ້ໃສ ແລ້ວກໍມັນມີ ມັນກໍຊິ ປາມັນກໍມັກຢູ່ເດ້ ຄຳວ່າມີຕົ້ນຕົວນີ້ນະ. ແມງອັນນັ້ນລົງຢູ່ກ່ອນເລີຍ. ເອີ້ນແມງຫຍັງ? ແມງງອດນ້ຳ. ແມງງອດນ້ຳບໍ່? ບາດນີ້ນະ ເຮົາປູກອັນນີ້ຕໍ່ໄປ ມັນກໍຊິລາມໄປປົກບັງ ມັນກໍເຢັນແລ້ວ ມັນກໍຊິ ນ້ຳມັນກໍຊິເຢັນບັດນີ້. ເຢັນເດ້ເນາະ. ໂອ້ ຄືໜອງປາແລ້ວບັດນີ້ເນາະ. ງາມເດ້ນ້ຳຊ່ຳນີ້. ພໍດີ. ໃສໂພດກະຈັກແນວໃດ. ແມ່ນໆ ພໍດີຄັກແບບນີ້ນະ. ແຕ່ວ່າລ້ຽງປາດຸກນີ້ເປັນສີດຽວກັນເລີຍເດ້ນີ້ ສີກັບນ້ຳ. ແຕ່ວ່າປາຍັງບໍ່ທັນປ່ອຍເນາະ. ບໍ່ຈິດຊື່ ແຕ່ວ່າໂຕປາງາມໄດ໋ນະແບບນີ້. ຊະນ້ອງເຄີຍໄປລົງຢູ່ແຕ່ໜອງ. ໂຕປາມັນຈະເປັນສີ ມັນຈະອອກເຫຼືອງໆ ບໍ່ ສີນ້ຳນີ້ແຫຼະ. ແມ່ນ ໃຫຍ່ໆໂລດ. ລະວັງໝານ້ອຍໂຕນອາບນ້ຳເດີ ຈຸ່ມພໍແຮງເດີ. ບໍ່ເປັນຫຍັງດອກ ມັນລອຍນ້ຳເປັນຢູ່ດອກ. ກະປ້ອມທີ່ໂຕນມື້ນັ້ນເຊັດໝົກດອງ ຖົງລະ 15,000 ມື້ເຊົ້ານີ້ ບໍ່ຈິດຊື້ 20 ຖົງ. ປານະ ປາ. ເອົາ ເພິ່ນຊິລົງແລ້ວບໍ່ນະ? ບໍ່ຈິດກໍບໍ່ ເຮີ້ຍ ເຮີ້ຍ ເພິ່ນຊິໂດດລົງບໍ່ລະ? ອັນນີ້ອ້າຍກໍບໍ່ໄດ້ນັ້ນເດ້ ເຂົາໄປສົ່ງໃຫ້ຢູ່ນາເລີຍ. ເອົາ ເພິ່ນຊິລົງໄປບໍ່? ລົງນີ້ຢ້ານນີ້ ເກັ່ງອີ່ຫຼີ. ເອົາ ເພິ່ນວ່າຊິລົງໄປຫຍັງບາດນີ້? ເອົາ ຈະມາຂາຍຢູ່ຕະຫຼາດນັດນ້ອງເອີຍ ລືມຄິດ ຖົງລະ 10 ເບິ່ງຍອດຜັກກະເສດຕິ ບັກໃຫຍ່ ບັກໃຫຍ່. ສ່ວນຫຼາຍປາເຮົາ ບ້ານເຮົານະ ມັນຢາກເປັນປາປອມ ປາປອມກໍມີ. ເງິນເຕັມປາປອມ. ມັນຢາກກິນນ້ຳຈັກນ້ອງບໍ່? ຢາກກິນນ້ຳໄດ໋ນ້ອງເອີຍ. ອັນນີ້ນ້ຳ ເຮີ້ຍ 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 ໂອ້ຍ. ເອົາ ເອົາ ບໍ່ ເອົານ້ຳອັນນັ້ນເອົາ ເອົານ້ຳຫຍຸ້ມນ້ຳເອົາ. ກິນໄປດີເດ້ນີ້. ບໍ່ ຄືບໍ່ເອົານ້ຳອັນນັ້ນ ເອົານ້ຳນີ້ເຮົານີ້ ງ່າຍ. ອໍ ລອຍນ້ຳເສີຍ. ເອົານ້ຳໃສ່ອັນໄວ້ນະ ໃສ່ຖ້ວຍໄວ້. ອາຫານຍັງບໍ່ອີ່ມນະ. ບໍ່ອີ່ມເດ້ ເອົາໃສ່ຖ້ວຍ ເອົາໃສ່ຖ້ວຍ. ເອີ ສູບນ້ຳເອົາກໍໄດ້ນະ. ປາປອມ ແຕ່ວ່າບໍ່ແສນເນາະ ຫາກໍໄດ້ຍິນບໍ່ແສນວ່ານີ້ແຫຼະ. ການນີ້ຈະລ້ຽງຈັກຖົງ? ກາຍນີ້ ນ້ອງເຈົ້າ ບໍ່ໄດ້ລ້ຽງປີກາຍນີ້ ແຕ່ດົນໄດ໋ ຕັ້ງແຕ່ແມ່ຕູ້ເນາະຊື້ໃຫ້. ປີນັ້ນ 20 ຖົງບໍ່ ລ້ຽງນຳໄຮ່ນາແດ່ ມັນໃຫຍ່ແລ້ວກໍມາປ່ອຍໃຫ້ໜອງກໍຍັງໄດ້. ພາກັນຕຶກມື້ນັ້ນກໍ ໂອ້ ຍັງຫຼາຍຢູ່ ປາຍັງບໍ່ທັນໄດ້ກິນພໍເທົ່າໃດເດ້. ບໍ່ຈິດເບິດຄັກເບິດແນ່. ຂອງໄປ ບໍ່ຈິດ ໄປກິນປາໄປ ຢູ່ນາບໍ່ແສນເນາະ. ຈິດກໍຍັງບໍ່ໄດ້ເຄີຍໄດ້ກິນເດ້. ເອີ ຫຼາຍຢູ່. ຕ້ອງໄດ້ໄປໄຖນາເດ້ເນາະ. ປານັ້ນນະ ເຮົາຕຶກຂຶ້ນມາແລ້ວ ເຮົາຕ້ອງເຮັດກິນໂລດນະ ແຊບ. ມັນຈະແຊບ ເຮົາ ໂອ້ຍ ໃຫຍ່ຫະບໍ່? ລາບເອົາ ລາບກໍແຊບແຫຼະ ຄັນເຮົາປີ້ງນະບໍ່ແຊບ ບໍ່ໄດ້ ມັນບໍ່ເຂົ້າ. ໝົກກໍໄດ້ຢູ່ ໝົກເນາະ ແຕ່ວ່າເຮົາກິນແບບວ່າເຮົາພັກໃຫ້ມັນມຸ່ນໆ ນີ້ເດ້. ພັກໃຫ້ມັນມຸ່ນນະ ເຮົາລາບເອົານະ ໂອ້ ຄັກອັນນັ້ນນະ. ໃນເລື່ອງໂລດຊັ້ນນະ. ເອີ ຄັນວ່າເຮົາລາບກິນນະແຊບ. ເອົ້າ ສະບາຍດີ ເຮັດຫຍັງອັນນັ້ນນັ້ນ? ມີເບິດແລ້ວບໍ່ເຄື່ອງ? ບໍ່ມີແລ້ວ ມັນ ເອົາ ລາວຊິເຮັດກະຕ້ອບໝ່ອງນັ່ງບໍ່? ເຮັດເອງບໍ່ ຫຼືວ່າຈັ່ງໃດ? ມາຫຍັງບໍ່ພໍ? ໄມ້ບໍ່ພໍ ໄມ້ຫຍັງບໍ່ພໍ? ສັງກະສີເດ້? ບໍ່ໄດ້ໃສ່ສັງກະສີ ໃສ່ຫຍ້າບໍ່? ມຸງຫຍ້າ. ເອີ ມຸງຫຍ້າມັນຈັ່ງບໍ່ຮ້ອນເນາະ. ໄມ້ກໍບໍ່ພໍ ພີ່ນ້ອງເອີຍເນາະ. ໂອ້ ຕົ້ນກ້ວຍກໍອອກມາ ອອກມາອີກແລ້ວ ໄວຂະໜາດເນາະ. ຍັງຈັກເຊັນໄມ້ນະ? ໃຫຍ່ ໃຫຍ່ໄວຢູ່ເດ້ພີ່ນ້ອງເອີຍ. ໂອ້ ຍັງ 6 ເຊັນໄມ້ອັນນີ້ພີ່ນ້ອງເອີຍເນາະ. ອາບນ້ຳຢູ່ຫັ້ນເລີຍບາດ. ເອີ ເອົາ ເອົາ ຄ່ອຍໄປກ່ອນເນາະ. ຄ່ອຍຫາຫຍ້າມາໃສ່ເນາະ. ເອີ ຍັງບໍ່ທັນ ພໍດີບໍ່? ຄັກເວີຍ ປຸ້ມນີ້ພໍດີແບບວ່າບູດໆ ເນາະ. ເອີ ມັນເປັນລັອກໄງເລີຍ. ເອີ ອັນນີ້ ທີນີ້ກໍລັອກໜຶ່ງ ພໍດີວ່າກັບອັນຫຍັງກໍກັນເປື້ອນ. ເປັນລັອກ ເປັນລັອກແດດເລີຍ. ຈັງຫວະກັນເປື້ອນເລີຍຕິ ແບບວ່າ ຄຳວ່າເຮົາປູກັນເປື້ອນກໍປະມານນີ້ແຫຼະ ສ່ຳມັນວ່າສັງຄານີ້ແຫຼະ ມັນເປັນລັອກໄວ້ໃຫ້ເດ້ ບໍ່ຕ້ອງເອົາອັນແມັດແທກເນາະ ເອົາຕາມແບບຕົວນີ້ເລີຍ. ພີ່ນ້ອງເອີຍ ມີແຕ່ວ່ານ້ອງຕຸກເພິ່ນຊິມາມື້ນີ້ເນາະ. ເອົ້າ ມີສອງໂຕແມ່ນບໍ່ນີ້? ເອີ ເປັນຕາແພງແທ້ນີ້. ເອີ ມາແຕ່ໃສນີ້ນ້ອງເຕ? ນີ້ນະ ຂອງແຖມ ຂອງແຖມ. ໂອ້ ພີ່ນ້ອງເອີຍ ແມ່ ເອີ ງາມ ງາມ ງາມ. ພໍດີເປັນຕາແພງໄດ້ສ່ຳນີ້ພີ່ນ້ອງເນາະ. ກິນເຂົ້ານະ ກິນເຂົ້າແລ້ວເຈັບທ້ອງ ນີ້ນະ ພໍດີສ່ຳຕູນເນາະ. ສ່ຳໜູ ສ່ຳໜູ ຫາງກັບກັນຮຽບຮ້ອຍເລີຍ ສ່ຳໜູຕູນ. ມາແຕ່ຝັ່ງໄທບໍ່ເນາະ? ຈິດເພິ່ນຊິເທພື້ນເຕັມນີ້. ເພິ່ນຊິເທພື້ນເຕັມນີ້ບໍ່? ໂອ້ ບໍ່ມີ ເບິດບ່ອນປູກເລີຍ. ແມ່ນວ່າບໍ່ຈິດເຈົ້າຊິເທພື້ນເຕັມເບິດເລີຍບໍ່? ອັນໃດ? ນີ້ແລ້ວ ເວົ້າດຽວຖືກເລກ ເວົ້ານ້ອງເພິ່ນບອກເລກຫົກໂຕກ່ອນ. ໄປ ຂັນຍັງມື້ຄືນນີ້ ແມ່ນວ່າ ມີອີກ ອ່ຽນໄດ໋ມື້ຄືນນີ້. ເອີ ໄດ້ອ່ຽນອອກແລ້ວ. ໄດ້ອ່ຽນ ແຕ່ວ່າກໍຢາແລ້ວ ອ້າຍກິນຢາ ຢາແລ້ວ ບໍ່ດຶງເດັກນີ້ ບໍ່ຊື່ແລ້ວ. ແມ່ນບໍ່? ແມ່ນ. ເບິ່ງໄປ ແຕ່ວ່າຄັນເທນີ້ ນ້ຳກໍບໍ່ອັ່ງ. ແຕ່ວ່າຕ້ອງເອົາດິນມາໃສ່ກ່ອນໝ່ອງນີ້. ເອົາດິນມາໃສ່ກ່ອນ. ຕິດກະສອບລົດພຸ້ນແຫຼະ. ປະມານນັ້ນແຫຼະ. ຊ່າງເພິ່ນບໍ່ໄດ້ມາມື້ນີ້ເນາະ ເຮືອນນ້ອງໂອກໍເນາະ. ເອີ ຢ່າງກໍບໍ່ມີໄມ້ເດ້. ເພິ່ນຖ້າໄມ້ບໍ່? ແມ່ນ. ຕ້ອງເສົາຕໍ່ເສົາຫຍັງຫັ້ນເນາະ ຕ້ອງໄດ້ຖ້າເສົາອີກ ຕ້ອງໄດ້ໂຈ້ຫຼາຍມື້ເຕີບຢູ່ແລ້ວ ເພື່ອຈະໄດ້ເຮັດຕໍ່ເນາະ. ເອົາເບິ່ງ ໄປຍ່າງເລາະເບິ່ງກ່ອນ ແລ້ວເອົາຂີ້ດິນໃສ່ຂີ້ຕົມເວີຍ. ເລີ່ມແຫ້ງແລ້ວບັດນີ້ເນາະ. ເອົາ ກິນນ້ຳກ່ອນພີ່ນ້ອງເອີຍ. ອາກາດກໍຮ້ອນອ້າວພໍສົມຄວນພີ່ນ້ອງເອີຍເນາະ. ຖ້າເທື່ອແລ້ວກໍກວາດຂີ້ຍົງຂີ້ເຫຍື້ອໄວ້ພີ່ນ້ອງເອີຍ ແປນຄັກມາຍັງບາດນີ້ ເປັນຕາຢູ່ຕາເຊົາແລ້ວບາດນີ້ເນາະ. ມັນກ້ຽງສະອາດພີ່ນ້ອງເອີຍ. ປາໂທ້ ລົດໃຜຄືງາມແທ້ເນາະ ອາບອດ ລົດໃຜຄືງາມແທ້ນີ້. ພາກັນມາພັກເຊົາຢູ່ເຮືອນແມ່ຕູ້ແກ້ວ ພີ່ນ້ອງເອີຍເນາະ. ງ່າຍຂຶ້ນເດີເນາະ ສະບາຍດີ. ໂທ້ ກິນສົ້ມໝາກມ່ວງບໍ່ນີ້? ເອີ ນຶກວ່າພາກັນກິນສົ້ມໝາກມ່ວງ ໝາກມ່ວງຊິດອກ. ບໍ່ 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 ເອົາເຮືອນປ້າເພິ່ນກໍຍັງບໍ່ເອົາເຮືອນເນາະ. ເອີ ບໍ່ຈ່ອຍບໍ່ໄປ ບໍ່ຈ່ອຍເນາະ ນ້ຳເບິດເລີຍ ບໍ່ຈ່ອຍບໍ່ໄປ. ມີຂ່າວດີຫຍັງມື້ນີ້? ບໍ່ມີເລີຍ ມາກໍມີຂ່າວດີ. ເອີ ວ່າດອກເນາະ ຂ້ອຍມາລ້າໆເດ້ ຂ້ອຍ ຂ້ອຍແຮ່ງມາລ້າໆຄືກັນແຫຼະ ຂ້ອຍກະມາຊື່ໆນີ້ແຫຼະຂ້ອຍ. ເຮັດຫຍັງນະ? ກົ້ມກ່ອນເນາະ. ຂະໜາດກະຕາຕິ ໂອ້ ໃສ່ແວ່ນຕາອີກບາດນີ້. ເອົາແລ້ວ ມັນແດດນະ ແຮ່ງຫຼໍ່ບາດນີ້. ວ່າຈະອຸກໂລດວ່າຊັ້ນ. ບໍ່ແສນເວົ້າແບບນີ້ບໍ່? ເວົ້າແບບນີ້ນະ. ເອົ້າ ກໍຫຼໍ່ດີໄດ໋ ບໍ່ໄດ້ເວົ້າຫຼິ້ນໄດ໋ ເວົ້າດີໄດ໋ນີ້ນະ. ເວົ້າໄປໄດ້ຈັກຫົວເນາະ. ແມ່ນ ແທ້ຕົວເອງແຮ່ງຫຼໍ່. ໂອ້ ຂ້ອຍເຊົາຫຼໍ່ແລ້ວຂ້ອຍ. ໃຜຫຼໍ່ບໍ່ຫຼໍ່ກັນ ໃຫ້ພໍ່ແພດຫຼໍ່ຜູ້ດຽວ. ເອີ ພໍ່ແພດນັບຈົບຜູ້ດຽວເນາະ. ເວົ້າ ເວົ້າອີ່ຫຼີ ຂ້ອຍຊິລັບໄປເອົາມ່ວງ ໃຜຊິເຮັດແຈ່ວ. ແຈ່ວບໍ່ຕ້ອງເຮັດ ບໍ່ຍາກໆດອກ ຂ້ອຍຈ້ຳກິນເກືອແລ້ວກໍແລ້ວຂ້ອຍນະ. ເອົາແລ້ວ ອ້າວ ອີ່ຫຼີແຫຼະ ເອີ ຂ້ອຍຈ້ຳແຕ່ເກືອ ຕ້ອງຈ້ຳແຈ່ວຜົງໃນຂ້ອຍ. ບໍ່ ຈ້ຳເກືອກິນແລ້ວກໍແລ້ວ. ບໍ່ຈ້ອຍກໍໄດ້ບໍ່? ຂ້ອຍຊິເຮັດ. ຮະ ພໍ່ແພດເຮັດ. ແມ່ນຢູ່ບໍ່? ເຊື່ອໃຈໄດ້ຢູ່ບໍ່? ເອົາພິກປົ່ນປາແກ້ວຂ້ອຍເຫັນຫ້ວຍເດ້ຫັ້ນ. ເວີຍ ຈ້ຳແຈ່ວບໍ່ຕ້ອງຂົ້ວເນາະ. ເອີ ບໍ່ແລ້ວ ຂ້ອຍປາແດກປຸງຂ້ອຍເຫັນຫັ້ນ. ຄ້ານແຮງປານນັ້ນ. ມັນບໍ່ແມ່ນຄ້ານແຮງ. ແຊບແບບນັ້ນ. ເຈົ້າເຮັດຈັ່ງໃດຊະ? ເອົາ ຕຳແລ້ວ ບໍ່ມີຕົວຈອກເລີຍ. ເອີຍ ພິກປົ່ນລົງໃສ່ກັບອັນ ບໍ່ ນັ່ງຫຼາຍໆຄົນທີ່ກິນຄົງຊິແຊບເນາະ. ນ້ຳຕານຂ້ອຍກໍເຫັນ. ຢູ່ໃສ? ນີ້ເຮືອນປ້າ. ກັບໃຜ? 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 ໄປກັບບໍ່ຈ້ອຍ ບໍ່ຈ້ອຍມີລົດ. ບໍ່ໄດ້ ພໍ່ແພດລະກໍມີຄືກັນ. ຂ້ອຍບໍ່ເຮັດແຈ່ວ. ພໍ່ແພດບໍ່ເຮັດ. ເອົາລົດພໍ່ແພດໄປ. ໄປ ມັນເອົາເງິນໃຫ້ໄປຊື້ M100 ຢູ່ຫັ້ນ. ເອີ ພໍດີເລີຍ ພໍດີເລີຍ. ເອົາເລີຍ. ປະມານນັ້ນແມ່ນ 10 ພັນ. ເອີ ຫ້າ ຫົກ ເຈັດ. ເອີ ມັນບໍ່ໄດ້ພໍໃນຈັກຄົນ. ເອີ ຈົກບໍ່ຈິດ? ໃຫ້ບໍ່ຈິດຈົກເພີ່ມນະ ບໍ່ຈິດຈົກເພີ່ມ. ຈິດ ບໍ່ຈິດອອກ 6,000 ຫົກ ເບິດລະ. ຄົນເດ້ ມວຍນີ້ ມວຍນີ້ ມື້ນັ້ນ 9,000 ມື້ນັ້ນນະ. ເອົາ ບໍ່ຈິດອົດບໍ່ໄດ້. ໃບນັ້ນກໍມີ. ເອົາໄປເລີຍ ບໍ່ຈິດອອກແລ້ວ ພໍດີວ່າ 20 ພັນ. ອອກຫຍັງນະ ອອກຫຍັງນະ? ຂ້ອຍຊິໄປເອົາໝາກມ່ວງເລີຍນະ ບໍ່ແມ່ນຫຍັງດອກ. ເບົາລີ້ເງິນເຈົ້າໃດ? ເອີ ເງິນຂ້ອຍ ເຈົ້າໃດນີ້? ເອີ ໄດ້ ໄດ້ ໄດ້. ເປັນຫຼັກຖານເລີຍບໍ່ແທນນີ້? ຮະ? ຊິຊື້ຫຍັງນີ້? M100. ເພິ່ນທຸ່ມຂ້ອຍໄດ້ M100 ນີ້ ເພິ່ນຈຳເປັນຕ້ອງຢືມເງິນເພິ່ນເດ້. ບໍ່ ເອົາອັນນີ້ກໍໄດ້ ເອົາເປັບຊີເອົາຄັນ. ອັນນີ້ ບໍ່ແລ້ວມັນບໍ່ແຊບ. ຮະ? ເປັບຊີມັນຊິຍ່ຽວດູ. ມັນຄູ່ກັນໄດ້ບໍ່ແຊບ? ຄູ່ກັນໄດ້. ເອີ ອັນນີ້ເງິນພໍ່ແພດເດີນີ້ ຢືມຂ້ອຍເດ້ນີ້. ເອີ ເປັນພະຍານນຳກັນ. ເທົ່າໃດ M100 ບໍ່ແມ່ນ ຂວດ 7,000 ໜຶ່ງ ແມ່ນບໍ່? ແປດ. ເອົາກະນ້ຳແຂງມາໃສ່ກະຕິກໄວ້ກິນສົ້ມມັນ. ເອີ ມັນກໍພໍດີແລ້ວເດ້. ພໍດີນີ້ ເຫຼືອ 10 ພັນນີ້. ເອົາເປັບຊີມີບໍ່? ພໍບໍ່? ບໍ່ພໍແລ້ວ. ແປດ ເຈັດ 56. ເອົາ ເບິດເນື້ອເບິດຕົວ. ກໍໃບແລງຫັ້ນນະ ບໍ່ຈິດ. ເອົາໄວ້ແລງຫັ້ນນະ. ບ່າວຈິດອອກ 20 ໂອ້ 26 ພຸ້ນໃດ໋. ຂ້ອຍອອກຫຍັງບາດນີ້? ມີເທົ່າໃດກໍງັດມາ. ນີ້ບ່າວລີກໍຕື່ມ ບ່າວລີຕື່ມ 2000 ສີ່ ສີ່ ອ້າວ 26 ເປັນ 10 ຢູ່ນີ້ ໂຮມກັບຂອງບ່າວຈິດ. ເບິ່ງຫາກ່ອນເດີ. ບ່າວແສນຍັງຄິດຢູ່ບໍ່ໄດ້ນີ້? ບໍ່ ຍັງຫາກ່ອນ. ພໍຫຍັງແດ່ບັດນີ້? ອັນນີ້ຂ້ອຍນີ້ເອົາ ມັນຫຍັງອັນນີ້? ຈັກຫຍັງແລ້ວ ເອົາ ເອົາ ຢ້ານແທ້ເຮີ້ຍ. ບໍ່ ບໍ່ໃຫ້ຊື້ ເອົາໄວ້ຫາຊື້ມາໃຫ້ຂ້ອຍບັດນີ້. ຊື້ມາ. ອ້າວ ເອີຍ ມັນກໍແມ່ນແລ້ວຫວາເນາະ. ແມ່ນແລ້ວ. 4000 4000 ຂ້ອຍຊິອອກແຮງໄດ໋. ມັນໄດ້ຫຍັງແດ່ ຊິບວກກ່ອນ. ເອົາ ສີ່ພ້ອມ. ໂອເຄ ໂອເຄ. ບ່າວຈ້ອຍນະ ອອກນ້ຳມັນລົດ. ເອົາໄປນີ້ຊະ ດຽວຂ້ອຍຊິອອກຕ່າງຫາກ ແລ້ວຊື້ໝີ່ມາຕົ້ມກິນນຳກັນ ໄດ້ກິນບໍ່ໝີ່ນະ? ກິນ. ເອົາ ເອົາ ເຈົ້າບໍ່ຕ້ອງອອກໄປຊື້ກັບເຂົ້າຂ້າງນອກເນາະ. 50 ຄົນລະ 50. ພໍບໍ່ ພໍບໍ່? ພໍ ພໍຢູ່ ພໍ ໄລ່ຜູ້ສອງຫໍ່ນີ້ກໍພໍແລ້ວ. ໄປ ບ່າວຈ້ອຍ ເຮົາ ບ່າວຈ້ອຍອອກມາລົດ. ອີ່ມຢູ່. ຢ່າໄປເວົ້າເຢັນຕາໂຟເດ້. ໂອ້ຍ ທຳມະດາ ອໍ ທຳມະດາເດີ ບໍ່ເວົ້າເຢັນຕາໂຟນະ. ມີແຕ່ພໍ່ແມ່ຜູ້ດຽວກິນເຢັນ. ມີແຕ່ພໍ່ແພດ. ມັນແຊບແຮງເນາະ. ພໍ່ແພດຮັບຫຍັງນະ? M100 M100 ບໍ່ແມ່ນ ຫ້າຂວດ. M100 ບໍ່ຄົບໄດ້ນະ ຫ້າຂວດ. ບໍ່ ແຈ່ວໄດ້ ໄດ້. ຮະ? ບໍ່ໄດ້ຄົບເດ້ຫ້າຂວດນະ. ຫ້າຂວດນີ້ໃສ່ກໍຄົບເບິດຄົນ ເງິນ 200,000 ແລ້ວ 150,000 ເນາະ. 140,000 ນີ້ ເງິນ 140,000 ໄປ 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 ເງິນ 200,000 ຊິບໍ່ຄົບ. ພີ່ນ້ອງເອີຍເນາະ. ເງິນພີ່ນ້ອງເອີຍ ພາກັນໂຮມສາມັກຄີກັນດີໆມື້ນີ້ເນາະ. ດຽວຂ້ອຍຊິບອກແມ່ນ້ອງແກ້ວດັງໄຟຖ້າ. ແມ່ນ ດັງໂລດ. ຕົ້ມໝີ່ກິນ. ຄັນບໍ່ພໍຂ້ອຍຊິເສຍສະຫຼະເງິນໃບນີ້ ຂ້ອຍຕື່ມເລີຍ. ໄປກ່ອນເດີບັດນີ້. ໂດຍ ໂດຍ ໂດຍ. ໄປກັບບ່າວຈ້ອຍ. ຂອບໃຈ ຂອບໃຈພີ່ນ້ອງເອີຍ. ເພາະວ່າມັນທາງຮ່ອມແຖວລົດຈັກບ່າວຈ້ອຍໄປ. ທາງຮ່ອມບໍ່? ຊິໄປເອົາງ່ວງເລີຍເດ້. ໂດຍ ໂດຍ. ໂອເຄ ນີ້ແຫຼະ ພາກັນນັ່ງຢູ່ນີ້ຖ້າເດີ. ໂດຍ ໂດຍ ນັ່ງຖ້າຢູ່ນີ້ເດີ. ໂດຍ ໂດຍ. ເອົາ ໃຜຊິຊາກ ຊາກແລ້ວເດີ ກ່ອນແບັດນະ. ໄປຊະພີ່ນ້ອງເອີຍເນາະ. ຈັ່ງໃດກໍຂໍຕົວໄປກ່ອນເດີພີ່ນ້ອງເດີ. ຢູ່ດີມີແຮງເບິດສູ່ຄູ່ສູ່ຄົນພີ່ນ້ອງເອີຍເນາະ. ສຳລັບມື້ນີ້ກໍລຳລາໄປກ່ອນ. ສະບາຍດີ.